ະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມື້ນີ້ບໍ່ໄດ້ພາກັນອອກໄປໃສເນາະພີ່ນ້ອງເນາະ, ເຊິ່ງຊ່ວງນີ້ກໍເປັນໄຂ້ຍັງບໍ່ທັນໄດ້ເຊົາເນາະພີ່ນ້ອງເນາະ, ເນື່ອງຈາກວ່າໜ້າຈະເກີດຈາກອາກາດແປປວນຫຼືເປົ່າເນາະພີ່ນ້ອງເນາະ, ດຽວກໍຮ້ອນ ດຽວກໍໜາວ ດຽວກໍຝົນຕົກເນາະພີ່ນ້ອງເນາະ. ປັບຕົວບໍ່ທັນນະພີ່ນ້ອງ, ຄົນໃນຄອບຄົວນະເປັນໄຂ້ໝົດເລີຍເນາະພີ່ນ້ອງເນາະ, ຍັງເຫຼືອແຕ່ເອື້ອຍຂອງສາວຕຸກຄົນດຽວເນາະພີ່ນ້ອງເນາະ, ຄືທີ່ຍັງລອດຢູ່ໃນຕອນນີ້ ຍັງບໍ່ເປັນໄຂ້ເນາະພີ່ນ້ອງເນາະ. ແລ້ວຕອນນີ້ກໍທາງເອື້ອຍເພິ່ນກະພາກັນອອກໄປກ່ຽວເຂົ້າຖ້າເນາະພີ່ນ້ອງເນາະ, ແຕ່ວ່າມື້ນີ້ນະສາວຕຸກຍັງບໍ່ເຊົາໄຂ້ເນາະ, ກໍເລີຍບໍ່ໄດ້ອອກໄປເນາະພີ່ນ້ອງເນາະ. ຄືຕ້ອງລໍຖ້າມື້ອື່ນ ຖ້າຫາກວ່າເຊົາໄຂ້ ຫຼືວ່າດີຂຶ້ນ ກໍອາດຈະໄດ້ພາກັນອອກໄປກ່ຽວນຳກັນເນາະພີ່ນ້ອງເນາະ. ແຕ່ວ່າມື້ນີ້ນະ ໄຂ້ຍັງບໍ່ເຊົາ ກໍເລີຍຕ້ອງຢູ່ບ້ານໄປກ່ອນເນາະພີ່ນ້ອງ. ຖ້າຫາກວ່າຈະໄປກ່ຽວ ກໍຄືຢ້ານໄຂ້ຂຶ້ນຕື່ມອີກເນາະພີ່ນ້ອງເນາະ, ຕ້ອງຄອຍເບິ່ງມື້ອື່ນເຊົ້າ. ຖ້າຫາກວ່າເຊົາ ກໍຄືຕ້ອງໄປກ່ຽວນຳກັນເນາະພີ່ນ້ອງ, ເພາະວ່າຢາກໃຫ້ມັນແລ້ວໄວໆເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະຈະມາເວົ້າເຖິງນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ. ຊ່ວງນີ້ນະສາວຕຸກບໍ່ຄ່ອຍໄດ້ເອົາຄລິບຂອງນ້ອງລົງເລີຍເນາະພີ່ນ້ອງເນາະ, ເນື່ອງຈາກວ່າເປັນໄຂ້ເນາະພີ່ນ້ອງ, ກໍເລີຍບໍ່ໄດ້ຄ່ອຍເອົາຄລິບຂອງນ້ອງທິດາລາວລົງເລີຍເນາະພີ່ນ້ອງເນາະ. ຄືຊ່ວງນີ້ ຄືທີ່ຜ່ານມາ ນ້ອງທິດາລາວກະໄດ້ຮັບໂອກາດດີໆຫຼາຍໆຢ່າງຈາກທາງພໍ່ຄູສີວິໄລເນາະພີ່ນ້ອງ. ທາງພໍ່ຄູເພິ່ນກະໄດ້ມອບໂອກາດດີໆໃຫ້ກັບນ້ອງທິດາລາວຫຼາຍໆຢ່າງ, ຫຼາຍໆເລື່ອງລາວ, ຫຼາຍໆປະສົບການເນາະພີ່ນ້ອງເນາະ. ສາວຕຸກກໍຕ້ອງຂໍຂອບຄຸນທາງພໍ່ຄູທີ່ເພິ່ນນະຮັກ ແລະກະເອັນດູໃນຕົວເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ. ຄືທີ່ເຮົາໄດ້ເຫັນກັນມາ ຄືທີ່ຜ່ານມາເພິ່ນກະໄດ້ ຢິບຍື່ນໂອກາດດີໆໃຫ້ກັບນ້ອງທິດາລາວຫຼາຍໆເລື່ອງ ຫຼາຍໆໂອກາດເນາະພີ່ນ້ອງເນາະ, ໄຫນຈະເປັນຜົນງານເພງ ໄຫນຈະເປັນງານເວທີ ນ້ອງກໍຄືໄດ້ຮັບໂອກາດນັ້ນໆ ແລະນ້ອງກໍໄດ້ເຮັດອອກມາໄດ້ຢ່າງເຕັມທີ່ເນາະພີ່ນ້ອງເນາະ, ຈົນນ້ອງເອງກໍໄດ້ມີຊື່ສຽງທີ່ໂດ່ງດັງເຖິງຂະໜາດນີ້ເນາະພີ່ນ້ອງ. ເຖິງຈະບໍ່ໄດ້ໂດ່ງດັງລະດັບປະເທດ ແຕ່ວ່ານ້ອງກະໃນອາຍຸແຄ່ 11 ປີໄດ້ສ່ຳນີ້ ຖືວ່າດີແລ້ວເນາະພີ່ນ້ອງເນາະ. ເຊິ່ງຕອນນີ້ນ້ອງເອງກໍໄດ້ມີ FC ແຟນຄລັບຂອງນ້ອງນີ້ຢ່າງຫຼວງຫຼາຍທົ່ວປະເທດລາວ ແລ້ວກະທົ່ວປະເທດໄທເນາະພີ່ນ້ອງເນາະ. ແລ້ວລ່າສຸດທີ່ຜ່ານມາ ນ້ອງເອງກໍໄດ້ຮັບໂອກາດດີໆຈາກທາງປະເທດລາວເນາະພີ່ນ້ອງເນາະ, ຄືມີວົງດົນຕີວົງໜຶ່ງທີ່ເພິ່ນນະໄດ້ໃຫ້ນ້ອງນະໄປເປັນແຂກຮັບເຊີນ ໄດ້ເປັນແຂກຮັບເຊີນຢູ່ທີ່ເວທີຂອງເພິ່ນເນາະພີ່ນ້ອງເນາະ, ນັ້ນກໍຄືເວທີວົງສາວແປ້ງເນາະພີ່ນ້ອງ. ເຊິ່ງວົງສາວແປ້ງນີ້ເປັນວົງດົນຕີທີ່ເພິ່ນນະໄດ້ສ້າງຂຶ້ນມານີ້ກໍຄ່ອນຂ້າງດົນເຕີບແລ້ວເນາະພີ່ນ້ອງເນາະ, ຕັ້ງແຕ່ຄາວທີ່ສາວຕຸກນະຍັງນ້ອຍໆ ຕອນທີ່ສາວຕຸກຍັງເຂົ້າໂຮງຮຽນເນາະພີ່ນ້ອງເນາະ, ເພິ່ນກໍໂດ່ງດັງເປັນວົງດົນຕີທີ່ຄ່ອນຂ້າງໂດ່ງດັງຢູ່ທີ່ປະເທດລາວເນາະພີ່ນ້ອງເນາະ. ແລ້ວເພິ່ນເອງກະໄດ້ຮັບເຊີນນ້ອງທິດາລາວນະມາຮ້ອງເພງຢູ່ທີ່ປະເທດລາວເນາະພີ່ນ້ອງເນາະ, ເຊິ່ງເປັນໂອກາດດີຂອງນ້ອງທິດາລາວທີ່ຈະໄດ້ມາຢ້ຽມເຢືອນບ້ານເກີດເນາະພີ່ນ້ອງເນາະ. ເຊິ່ງການມາຮ້ອງເພງຢູ່ທີ່ປະເທດລາວຂອງນ້ອງທິດາລາວໃນຄັ້ງນີ້ກະຄືມີທາງ FC ແຟນຄລັບຂອງນ້ອງນະມາໃຫ້ການຕ້ອນຮັບນ້ອງຢ່າງຫຼວງຫຼາຍເລີຍເນາະພີ່ນ້ອງເນາະ, ມີທັງ FC ຕົວຈິ๋ວ ແລ້ວກະມີທັງ FC ຜູ້ໃຫຍ່ເນາະພີ່ນ້ອງເນາະ ທີ່ໄດ້ມາຂໍຖ່າຍຮູບ ມາຄອຍເປັນກຳລັງໃຈໃຫ້ນ້ອງທິດາລາວ ສີວິໄລ ຢ່າງໜາແໜ້ນເລີຍເນາະພີ່ນ້ອງເນາະ. ແລ້ວບັດທີນີ້ພໍນ້ອງໄດ້ຮ້ອງເພງໃຫ້ທາງ FC ແຟນຄລັບ ໄດ້ມາຮ້ອງເພງໃຫ້ຄວາມສຸກໃຫ້ທາງ FC ແຟນຄລັບແລ້ວຮຽບຮ້ອຍແລ້ວ, ທາງທີມງານຂອງພໍ່ຄູສີວິໄລກໍໄດ້ພາກັນໄປມອບເຂົ້າຕົ້ມຂະໜົມ ຫຼື ຢາພື້ນເມືອງໃຫ້ກັບທາງຊາວບ້ານເນາະພີ່ນ້ອງເນາະ, ເຊິ່ງເປັນພາບບັນຍາກາດທີ່ຄ່ອນຂ້າງໜ້າອົບອຸ່ນເນາະພີ່ນ້ອງເນາະ. ເຊິ່ງໃນງານນັ້ນທາງນ້ອງທິດາລາວກໍໄດ້ຮ້ອງເພງໃຫ້ທາງຊາວບ້ານ ແລ້ວກະພວກນ້ອງໆໄດ້ຟັງນຳກັນ ກໍເຕັ້ນກັນຢ່າງມົວມັນເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງເນາະ. ນ້ອງ ເຊິ່ງທາງພໍ່ຄູ ແລ້ວກະທີມງານກະພາກັນໄປຫານ້ອງຢູ່ທີ່ໝູ່ບ້ານຕາໂອຍເນາະພີ່ນ້ອງເນາະ ແລ້ວກະໄປມອບຄວາມສຸກໃຫ້ກັບນ້ອງໆ ແຈກຢາ ແຈກເຂົ້າຕົ້ມຂະໜົມ ແລ້ວກະມາມອບຄວາມສຸກໃຫ້ທາງນ້ອງໆເນາະພີ່ນ້ອງເນາະ ເຊິ່ງພາກັນເຕັ້ນກັນຢ່າງມ່ວນມັນເລີຍເນາະພີ່ນ້ອງເນາະ. ເຊິ່ງກ່ອນອື່ນໝົດ ສາວຕຸກກໍຕ້ອງຂໍຂອບຄຸນທາງພໍ່ຄູສີວິໄລເນາະພີ່ນ້ອງເນາະ ທີ່ເພິ່ນເອງນະໄດ້ສອນນ້ອງ ໄດ້ອົບຮົມສັ່ງສອນນ້ອງອອກມາໄດ້ຢ່າງດີເນາະພີ່ນ້ອງເນາະ ຈົນນ້ອງນະມີຊື່ສຽງທີ່ໂດ່ງດັງເຖິງຂະໜາດນີ້ ແລ້ວຍັງສອນໃຫ້ນ້ອງບໍ່ໃຫ້ລືມຄຸນບ້ານເກີດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຫວັງໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.